ສະຫວັດດີຕອນເຊົ້າພີ່ນ້ອງ ອາບນ້ຳສະຜົມ ສຽງປາດປາດ ຮ້ອງໃສ່ຫຼານຂ້ອຍ ບັກເມກນ້ອຍ ມັນຫຼິ້ນບົ້ງ ອັນສາວນ້ອຍ ມັນຫຼິ້ນບົ້ງຂົນຂ້ອຍລະຢ້ານນຳມັນ ບັກເມກ ມັນຫຼິ້ນບົ້ງຂົນລະມັນນອນແຍງບົ້ງຂົນ ຍ່າງກະດຶບກະດຶບກະດຶບຢູ່ຫັ້ນນະ ໂຕບັກໃຫຍ່ໜຶ່ງສ່ຳກ້ອຍນິ້ວກ້ອຍມືຂ້ອຍພີ້ ຂ້ອຍຮ້ອງກາກກາກຂຶ້ນ ມັນຈັບ ມັນເຫັນຂ້ອຍໄປ ມັນຊິຈັບບົ້ງຂົນນະມາໃຫ້ຂ້ອຍເບິ່ງ. ຂ້ອຍຮ້ອງກາກກາກຄົນ. ສະບາຍດີພີ່ນ້ອງ. ແດດນະ. ມາຊວນນັ້ນແມ່ນ້ອຍໄປຫາກິນກາເຟກ່ອນ. ອາບນ້ຳກ່ອນ. ໃສ່ອີນາງທອງ ໃສ່ອີນາງທອງຫາງອກໃຫ້ ຊິເອົາຕິບໃຫ້ນີ້. ມຶງຢາກໄດ້ບໍ່ຕິບ ບໍ່ທອງ? ມຶງຢາກໄດ້ຕິບບໍ່ນີ້? ຊິເອົາໃຫ້ໄວ້ຊື້ຂະໜົມນີ້. ໃຫຍ່ເລີຍເດ້. ຜູ້ໃຫຍ່ຕ້ອງຮູ້ຈັກ ໂດຍເພິ່ນຖາມກໍຕ້ອງໄດ້ຕອບ. ເປັນຫຍັງດອກ ມີແຮງ ຫາ ຄຸນນາຍເຮົາຫາພັດລົມໃຫ້ ມາເດີ ອ້າວ ຫາກິນກາເຟແລ້ວຕອນເຊົ້ານີ້ ເຂົ້າຍັງກິນແຕ່ເຂົ້າ ສວຍຈັກໜ່ອຍຍັງກິນ 11 ໂມງຍັງຊິກິນເຂົ້າ. ສະບາຍດີປ້າລຸງກວ່ານາງທອງ. ສະບາຍດີຈ້າປ້າລຸງ. ສາວມົນຊິເອົາເງິນໃຫ້ນີ້ ຄ່າຫາງອກ ຫາດີໆເດີ ມັນຄັນ ຄັນນະ ມັນຕ້ອງມີເດີ ບ່າວເພັດເຫັນຢູ່ແລ້ວ ເຮົາໃຫ້ບໍ່ໄດ້. ຜົມຄັນຜົມຫງອກ ເອົາອອກໂພດ. ສະຜົມມາເດນີ້ ອາບນ້ຳ. ເມື່ອຄືນນີ້ນອນຈົນຕີ 1 ນອນບໍ່ຫຼັບພີ່ນ້ອງ ເຮັດຈັ່ງໃດກໍນອນບໍ່ຫຼັບ. ຫຼິ້ນມືຖືຈົນເດິກ ຝົນບັດຕົກແຮງໆ ຝົນຕົກແຮງບັດ ເບິ່ງຄລິບກໍບໍ່ໄດ້ຍິນສຽງ ຟັງເພງກໍບໍ່ໄດ້ຍິນ ມັນດັງແຮງອີ່ຫຼີ ຝົນຕົກແຮງ. ເລີຍມາຊວນແມ່ນ້ອຍໄປກິນກາເຟ ຫາໝູ່ກິນກາເຟ ລ້ຽງກາເຟແມ່ນ້ອຍ. ງອກບໍ່ທອງ? ງອກບໍ່ ຫຼືແມ່ນຫຍັງ? ອັນນີ້ຖ້າມາເປີດໄຟພັດລົມພໍດີນີ້ນະ ຄັນແຖວນີ້ ມັນຕ້ອງມີງອກ ມຶງເປີດເບິ່ງດີໆ. ເອົາລະພີ່ນ້ອງ ຈະໄດ້ໄປກິນກາເຟເດີບັດ. ພີ່ນ້ອງ ຫຼັງຈາກອອກຈາກອັນອາເມຊອນໄດ້ນີ້ໄດ໋ພີ່ນ້ອງ ຫຼັງຈາກອອກຈາກອາເມຊອນ ພາກັນໄປເບິ່ງເຫັດເບິ່ງຮອນຕໍ່ເນາະ. ເບິ່ງເຫັດເບິ່ງຮອນແຫຼະ ໄປຫາເບິ່ງເຫັດກ່ອນເດີ ໄປເບິ່ງຕະຫຼາດປ່າເຮົາ ຕະຫຼາດດົງຕະຫຼາດປ່າ. ພາສາວນ້ອຍກິນກາເຟ ກິນຮຽບຮ້ອຍແລ້ວພີ່ນ້ອງ. ສາວເຂົາກໍເປັນຕາອີ່ຕົນພີ່ນ້ອງ ອັນຊຸມດ່າຈັກຊິດ່າຫຍັງ. ຄົນເຮົາຮັກກັນແພງກັນເນາະສາວນ້ອຍ ແມ່ນ ມີກັນຢູ່ແຄ່ນີ້ ວ່າຊັ້ນຊະ. ສ່ຳນີ້ແຫຼະ. ຂ້ອຍນະ ໂອ້ຍ ຂ້ອຍຢາກໃຫ້ລູກຂ້ອຍໃຫຍ່ໄວໆ ຂ້ອຍຈະມາຢູ່ລາວແລ້ວ. ມາຢູ່ລາວເຮັດບຸນເລີຍ ບ້ານເຮົາເຮັດຫຍັງກໍສະດວກ ສະບາຍໃຈ ສະບາຍໃຈເຮັດຫຍັງ. ຂ້ອຍກໍບໍ່ໄດ້ແມ່ນວ່າຊິກ່າງຊິເກັ່ງດອກ ມາຢູ່ລາວກໍປົກກະຕິຄືເກົ່າຫັ້ນແຫຼະ ເຮົາຢາກມາຢູ່ບ້ານເຮົາ. ອີ່ຫຼີ ມີຫຍັງກໍກິນຫັ້ນນະສາວນ້ອຍ ຢ່າງໜ້ອຍກໍມີປ່າເຂົ້າຫາເຫັດ ບໍ່ມີເງິນຍັງວ່າຫາແນວຢາກແນວກິນຕາມທຳມະຊາດກໍໄດ້ຫັ້ນນະ. ແມ່ນ. ຢູ່ໄທບໍ່ມີເງິນນະ ຈັກຊິໄປຫາຢູ່ໃສສາວນ້ອຍ ເຂົ້າຕະຫຼາດຢ່າງດຽວ. ບໍ່ມີປ່າເນາະ. ແມ່ນ ປ່າກໍມີຢູ່ ເຮົາບໍ່ລຶ້ງບັດນີ້ ເຮົາບໍ່ຮູ້. ບໍ່ອຶດແຕ່ໜໍ່ໄມ້ ຖ້າໜໍ່ໄມ້ໄດ້ກິນຢູ່ ແຕ່ແນວອື່ນມັນບໍ່ໄດ້ກິນ. ຄືຢາກກິນຈິຫຼໍ້ແບບນີ້ບໍ່ໄດ້ກິນເລີຍແຫຼະ. ໃຜຊິໄປກ້າຂຸດດິນເຂົາເຈົ້າເປັນຫຼຸມເປັນຮ່ອງ. ໂອ້ ເຂົາອ້ອມ ວ້າຍ ຜິດໃດສາວນ້ອຍ. ຢູ່ໄທ ເປັນຫຼຸມເປັນຮ່ອງ ເຂົາບໍ່ຮ້າຍ ເຮົາກໍບໍ່ກ້າເນາະ ໃຜຊິວ່າໄປຂຸດຫຼຸມດິນເຂົາ ເຂົາອ້ອມມ້ຽນແບບນັ້ນ. ແຕ່ແບບໜໍ່ໄມ້ໜໍ່ມັນນະ ໃຜຫາກິນກໍໄດ້ໜໍ່ໄມ້ນະ. ໂອ້ ເຂົາບໍ່ໄດ້ຮ້າຍ. ບໍ່ຂີ້ຖີ່ ໜໍ່ໄມ້ບໍ່ຂີ້ຖີ່ ຫາໂລດ. ແຕ່ວ່າເຮົາໄປຫາຂຸດຈິຫຼໍ້ ຂຸດຫັ້ນຂຸດນີ້ນະ ມັນບໍ່ມີໃຫ້ຂຸດຊ້ຳນາ ຢ່າວ່າຂຸດເຖາະ. ກະປູນາໂຕໜຶ່ງກໍຍັງຫາຍາກ. ໂອ້ ໝ່ອງຊຸມຂ້ອຍຢູ່ນະ ຂອງລາວເນາະ ລາວເອົາໄປຂາຍເນາະ. ແມ່ນ ແມ່ນ ແຕ່ວ່າເປັນບາງບ້ານໃດ ບາງຈັງຫວັດຄືກັນ ບາງຈັງຫວັດເຫັນບໍ່ ເຂົາເຮັດຄລິບນະ ກໍບໍ່ອຶດ ບໍ່ອຶດບໍ່ຢາກ ເຫັດເຂົາກໍຂຶ້ນພູຂຶ້ນຜາພຸ້ນ ເຮົາກໍຊິໄປຮູ້ຈັກ ຊິໄປລຶ້ງອີ່ຫຍັງ ແມ່ນບໍ່ລະ? ເຮົາບໍ່ຮູ້ຈັກສະຖານທີ່ເນາະ. ແມ່ນ ໄປຮູ້ເລື່ອງອີ່ຫຍັງ. ພີ່ ເນາະ ໄປນຳກັນ. ລົດ ທາງເຊໂນ ໄດ້ຮອດເຊໂນນະ ໃນເມືອງເຊໂນ ເມືອງອຸທຸມພອນເນາະ. ເຊໂນ ເມືອງອຸທຸມພອນ ເນາະ ເຊໂນ ເມືອງອຸທຸມພອນ. ແຕ່ກີ້ກໍຕະຫຼາດພີ້ແຫຼະ ແຕ່ກີ້ມາໄກໆ ສະໄໝແຕ່ກີ້ນີ້ມາຕະຫຼາດນັ່ງສາມລໍ້ມາແລ້ວ ລັດລົດຕຸກໆມາ ເພື່ອໄປເພື່ອມາໄກເດ້ ສະໄໝແຕ່ກີ້ກໍຈະ ແຮງກະເຕັກ ແຮງໄກ. ບອກອີ່ແມ່ ເພື່ອລາວຊິມາຮອດຕະຫຼາດຕະລີພໍແຮງເນາະ. ແມ່ນ ຫວ່າງນັ້ນ ເຈົ້າແຍກໄປແລ້ວ ໝໍວັດໄຄຢູ່ ຍ່າງຂຶ້ນມາຄາວດຽວຮອດຕະຫຼາດ. ສາວນ້ອຍ ເຮືອນເຈົ້າຢູ່ຫັ້ນນະ ເຈົ້າຕັ້ງມາຈັກປີແລ້ວ ໝ່ອງເຈົ້າຢູ່ປັດຈຸບັນ? ຕັ້ງແຕ່ຂ້ອຍຍັງບໍ່ໄດ້ເກີດ ແມ່ວ່າເຮັດ ເຮືອນຫຼັງໃດ? ເຮືອນແມ່ຂ້ອຍນີ້ນະ. ໂອ້ຍ ຂ້ອຍຖາມເຮືອນເຈົ້າປັດຈຸບັນນະ ເພິ່ນພີ່ນ້ອງພີ່ບ້ານະ. 20 ປາຍປີ. ເອີ ເວົ້າຊັ້ນນີ້ 20 ປີແຫຼະ. ຮອດແລ້ວ 20 ປີນະ. ເອີ 20 ກໍຍັງບໍ່ແລ້ວ. ໂອ້ຍ ກໍຈົນ 20 ປີ ພີ່ນ້ອງເອີຍ ເຮັດເຮືອນ ເຮັດເຮືອນຈະແມ່ນຂອງງ່າຍເດີ ຖ້າບໍ່ມີເງິນອີ່ຫຼີມັນຊິໄປແລ້ວ. ໂອ້ ກໍໝື່ນຫ້າໝື່ນ ແມ່ນ ສິບໄປແລ້ວ ຢືມໜ້າຢືມຫຼັງໄປນີ້ແຫຼະ. ເກັ່ງແລ້ວຂະໜາດ ຂະໜາດຂ້ອຍ ມາໃສ່ຫຼັງ ຄຸບຫຼັງມາໃສ່ໜ້າ. ຂ້ອຍເກັ່ງປານໃດເຫັນບໍ່ ເອັກຊີເດັນເລີຍ. ເຮືອນເຂົາງາມເນາະ. ກູໄມ່ແຄແລ້ວທັງສິ້ນແຫຼະ ຖ້າໃຈກູມັນຂຶ້ນມາ ຂ້ອຍບໍ່ແຄອີ່ຫຼີເດ້ສາວນ້ອຍ. ແມ່ນແຫຼະ ຖ້າໃຈຂ້ອຍຂຶ້ນ ຂ້ອຍຍອມເບິດທຸກສິ່ງທຸກຢ່າງ ຂ້ອຍຍອມເຫຼືອແຕ່ໂຕເລີຍແຫຼະ ຂ້ອຍນິໄສຂ້ອຍເປັນຈັ່ງຊັ້ນ. ຄົນຮ້ອຍກໍຈະເຈົ້າຫ້ອງ. ເອົ້າ ອີ່ຫຼີ ຂ້ອຍບໍ່ມານັ່ງໂສກເສົ້າອີກ. ເອີ ມານັ່ງຄິດຮອດອາໄລ ຄົນເຮົາອະ ໄປໜ້າເຕັກ ຕາຍກໍມັນບໍ່ໄດ້ເອົາເງິນໄປນຳດອກ ບໍ່ໄດ້ເອົາເງິນໄປນຳ. ເອົາຊິຊະ ອີ່ຫຼີ ຫາໃໝ່ຢ່າ ຂ້ອຍບໍ່ນັ່ງໂສກ. ໄດ້ເຫັນ ເຫັດປວກບັດນີ້ ເຫັດລະໂງກເດ້ ເຫັດລະໂງກໄດ໋ ຫຼາຍໄດ໋ ເຫັດລະໂງກນະ ແພງໄປຕັກ 200,000 ກວ່າ. ໂອ້ ໂລລະແສນນີ້ແຫຼະ. ແມ່ນບໍ່ ໂລລະແສນ ໄປເບິ່ງແຫຼ່ງມັນນະ ມັນມີເຫັດແດ່ ເຫັດຫຍັງແດ່ເນາະພີ່ນ້ອງ. ໄປ ໄປເລີຍ ນ້ອງ ຂ້ອຍມາເບິ່ງເຫັດກັບສາວນ້ອຍ ເບິ່ງ ໄປເລາະເບິດທີ່ ມາເຫັນຢູ່ແຖວບ້ານເຮົາ. ເຫັດລະໂງກມາແຕ່ບ້ານໃດ? ຖົງເທົ່າໃດນະຮະ? ເບິ່ງເດີພີ່ນ້ອງ ຖ່າຍໃຫ້ເບິ່ງ. ເລາະຫຼາຍໝ່ອງໄປເລາະກ່ອນ. ເອີ ເບິ່ງກ່ອນ. ມາຊ່ອຍນ້ອງນີ້ເດີ ເຫັດລະໂງກເຫຼືອງ ມີຜັກຕິ້ວພ້ອມ ແຖມບໍ່ຜັກຕິ້ວ? ແຖມໃຫ້ກໍໄດ້. ອັນນີ້ໃຫ້ເຫັດເພາະອັນ ເພາະພາຍ 80 ພັນ. ເອີ ລົງແລ້ວເນາະ ໂຕບໍ່ລາວນີ້ກໍ 50. ເບິ່ງເດີ ເຫັດເດີພີ່ນ້ອງ. ໄດ້ເລາະເບິ່ງກ່ອນເດີ. ມີນ້ຳຢານາງພ້ອມ. ນີ້ເຫັດຫຍັງອັນນີ້ຫະ? ເຫັດເຜິ້ງ ເຫັດເຜິ້ງ ເຫັດເຜິ້ງ. ອັນໃດແຊບສາວນ້ອຍ? ເຫັດລະໂງກມັນແຊບກວ່າ. ບໍ່? ເຫັດລະໂງກແຊບ ໄຂ່ມັນປ້າມົນ. ໄຂ່ເຫັດລະໂງກ. ເອົາໄຂ່ມາດີກວ່າເນາະ. ໝາກອັນນີ້ໝາກລິນຈີ ເອີ ນີ້ເຫັດ ເຫັດລະໂງກຂາວ ໂລໜຶ່ງບາດນີ້ຫະ. ລະໂງກຂາວ ເບົາແຕ່ວ່າ ຮອດຢູ່ບໍ່ ຮອດຢູ່ບໍ່ໂລ? ເອົາ ພີ່ນ້ອງ ພາເບິ່ງເຫັດເບິ່ງເງາະ ໝາກເງາະໂລເທົ່າໃດ? ເຫັດລະໂງກ ໄຂ່ມັນ ໄຂ່ໄດ້ໂລເທົ່າໃດໄຂ່? ໄຂ່ 180,000. ໂອ້ ໄຂ່ນະ 180,000 ໄດ້ຄົນລະລາຄາເລີຍສາວນ້ອຍ. ດອກງາມເນາະ. ດອກຈຸ້ມໆ ອັນນີ້ມັນເຫັດຫຍັງນີ້? ງາມຢູ່ບໍ່? ແມ່ນໂຊແຕ່ຂ້າງໜ້າບໍ່ ເບິ່ງຂ້າງຫຼັງ. ເອີ ສັ່ງເບິ່ງດູວ່າຮອດໂລ ສັ່ງໃຫ້ຂ້ອຍເບິ່ງກ່ອນ. ຂາວໆນີ້. ນີ້ ເອີຍ ເຫັດລະໂງກຫຍັງນີ້? ຈັກ ບໍ່ເຄີຍກິນ ບໍ່ກ້າກິນ. ໂອ້ຍ ຂ້ອຍຢາກໄດ້ແຕ່ສີນະ ມີບໍ່ຖົງນີ້ບໍ່ເອົາເດີ. ຂ້ອຍເອົາແຕ່ສີເຫຼືອງກັບສີຂາວເດີ ສີດຳຂ້ອຍບໍ່ເອົາ. ເອົາຖົງໜຶ່ງ. ແກ່ນະໄດ້ ບາງໃຈຂາປະເລິກຢູ່ຍັງ ດຳ ມີດອກດຳ ມາດອກດຳມາອອກ ຄັນລະຮອດ ເຫັນບໍ່ ຄັນ ມັນຍັງອ່ອນຢູ່ ເອີ ເອົາດອກງາມໆໃສ່ໃຫ້ຂ້ອຍ ໂດຍ ໂດຍ ໃສ່ໃນນາງ ຄືນຳນະ ແຖມອີກແດ່ດອກໜຶ່ງຫັ້ນ ໂອ້ ອີຫຼ້າ ຜັກມາ ຜັກຕິ້ວມາ ນ້ຳຢານາງກໍຊື້ເອົາ 2,000 ກີບ ຕິ້ວແດງນະ ຜັກຕິ້ວນະ 180,000 ໂອເຄ 150,000 ເນາະ ນີ້ ປ້າມົນຊື້ມາໃຫ້ນີ້ ພຸ້ນ ພຸ້ນ ນັ້ນນະ ທຸຈາກ່ອນ ທຸຍາກ່ອນ ທຸຍາ ທຸ ຂອບຄຸນຄັບ ຂອບຄຸນຄັບ ນີ້ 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 ໜຶ່ງ ສອງ ສາມ ໂອນ ທຸຍານີ້ ເອົາ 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 ເບິ່ງຊິເຮັດແນວໃດ ເອົາ ປ້າຊື້ມາໃຫ້ ເອົາ ເອົາ ເອີ ໄດ້ຂະໜົມຖົງບັກໃຫຍ່ ເຮັດແນວໃດ ເອົາມາໃຫ້ຂ້ອຍແກະບໍ່ ໄປໃຫ້ແມ່ເຈົ້າພຸ້ນ ພຸ້ນ ເອົາມາໃຫ້ແມ່ເຈົ້າພຸ້ນ ພຸ້ນ ແມ່ພຸ້ນ ພຸ້ນ ເອົາໄປໃຫ້ແມ່ພຸ້ນ ແມ່ແກະໃຫ້ເລີຍ ເອີ ຫັ້ນ ເອົາໄປໃຫ້ແມ່ແກະ ນົມ ທຸແລ້ວ ທຸແລ້ວ ທຸ ເອີ ທຸແລ້ວ ທຸ ທຸກ່ອນ ເອີ ຍອມເຮັດບາດນີ້ ຍອມແລ້ວ ຢາກກິນຂະໜົມ ເອົານີ້ຈານ ເອົາໃສ່ຈານ ໃສ່ຈານແລ້ວ ບໍ່ຊັ້ນມັນເທໃສ່ອັນນີ້ໄງ ເອົານີ້ອະ ໃສ່ຈານລູກ ໃສ່ຈານ ເອົາ ເອົາ ເອົາໃຫ້ປ້າມັນ ເອີ ປ້າເອົາໄປ ກິນໄດ້ແມ່ບັດນີ້ ເອົາ ນັ່ງລົງ ມາກິນນຳນ້ອງກໍລູກ ເອົາແມ່ລຸງ ປ້າຊື້ຖົງບັກໃຫຍ່ ຖົງລະ 48,000 ພຸ້ນໄດ໋ນີ້ ລາວນັ່ງກິນຈົນເບິດນະ ມາ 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 ເມກມາ ມານັ່ງເນາະ ຈັດຕັ້ງໃຫ້ລາວພ້ອມ ທິໂທ ເອົາ ກິນ ກິນ ເພິ່ນ ເພິ່ນນະ ເຈົ້າປ້າມົນຊື້ໃຫ້ຖືກໃຈຢ່າງໃຫຍ່ເພິ່ນນະ ນະ ໂອ້ນ ໂອ້ນກິນອີ່ຫຼີເດ້ ໂອ້ນເອີຍ ມັກເນາະ ຂະໜົມເລນີ້ເນາະ ມານາກໍມັກໄດ໋ ລົດອັນມານານີ້ກໍມັກ ລົດກໍລົດບາບີຄິວ ລົດປາໝຶກໄດ໋ ມັນມັກນະ ລົດຈືດໆນະບໍ່ກິນ ອັນນີ້ມັນອອກບາບີຄິວ ມັນຈະອອກເຄັມໆ ຫວານໆ ເຜັດໆ ຈັກໜ່ອຍພີ່ນ້ອງ ແຊບ ແຊບແທ້ບໍ່ ໄປເລີຍ 38 มั้ง ຫຼື 42 ບໍ່ຮູ້ ຈຳບໍ່ໄດ້ ເທົ່າໃດຊະ ມັນຕ້ອງ 42 ຢູ່ແລ້ວ ກູບໍ່ໄດ້ເບິ່ງໃນບິນ ມັນປັ່ນເນາະ ລາເຕ້ປັ່ນ ລະແກ້ວ ກິນໂລດນະ ມາຫັກໜ້າຫັກຫຼັງ ຊື້ໃຫ້ກິນແລ້ວກະກິນ ບໍ່ມີກະຫາໃໝ່.